ເຄ ອັນນີ້ຄືໂຕສຽງສຸດທ້າຍເນາະ ກໍຄືສຽງ TH ແລ້ວກະສຽງ THR ກໍຄືມາຝຶກສຽງ TH ກັນກ່ອນ. ສຽງໂຕນີ້ຍາກກວ່າສຽງ CH ກັບສຽງ SH ອີກ ຍາກທີ່ສຸດເລີຍສຳລັບມືໃໝ່. ບາງຄົນອອກງ່າຍກະດີໄປ. ໂອເຄ TH ກໍຄືແບບ ເບິ່ງດີໆ ແລ້ວກະອອກພ້ອມ ກັດລີ້ນ ແລ້ວກະປ່ອຍລີ້ນຈາກທາງໃນ ປ່ອຍລົມຈາກທາງໃນອອກມາ ແລ້ວກະແບບ ປ່ອຍລົມອອກມາ ແຕ່ວ່າຕ້ອງເອົາແຂ້ວມາຕັດລີ້ນກ່ອນ. ເຫັນບໍ່? ເອົາແຂ້ວຕັດລີ້ນ ແລ້ວປ່ອຍລົມຂ້າງໃນອອກ ກະທົບອອກມາ ກະທົບອອກມາ. ຫຼາຍຄົນອອກສຽງໂຕນີ້ເປັນໂຕ ດ ແຫຼະ ເປັນໂຕ ຕ ແຫຼະ ເປັນໂຕ ທ ແຫຼະ ເປັນໂຕຫຍັງແຫຼະ ທ ດ ຕ ບໍ່ແມ່ນ ພາສາລາວບໍ່ມີ ສຽງໂຕນີ້ພາສາລາວບໍ່ມີ. ກໍຄືມັນເປັນສະຫຼະປະສົມລະຫວ່າງໂຕ T ແລ້ວກະໂຕ H ທັງໆທີ່ສອງໂຕນີ້ນະ ເປັນຄົນລະພະຍັນຊະນະກັນ ມາປະສົມເຂົ້າກັນ. Think ກໍຄືຄິດ ກຳລັງຄິດ think ການຄິດ think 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 ມັນບໍ່ແມ່ນຕິງ ມັນບໍ່ແມ່ນທິງ ມັນບໍ່ແມ່ນ I thinking ຊີ້ນະ ມັນບໍ່ແມ່ນຕິງເດ້ ມັນແມ່ນ think ເນາະ ກໍຄື thanks ກໍຄືຂອບໃຈແມ່ນບໍ່? ບາງຄົນບອກວ່າ thank you thank you thank you ຕໍແຕ່ງຫັ້ນນະ ບໍ່ແມ່ນໂຕ ຕ ບໍ່ແມ່ນໂຕ ດ ບໍ່ແມ່ນໂຕ ທ ອີກ ບໍ່ມີ ພະຍັນຊະນະລາວບໍ່ມີ. Thank thank you ຫຼືວ່າ thanks ມີໂຕ S ພ້ອມ ຂອບໃຈຫັ້ນນະ thanks ແລ້ວກະໂຕ TH ໂຕສຸດທ້າຍໂຕນີ້ that that ມັນບໍ່ແມ່ນ dad ມັນບໍ່ແມ່ນ tad ມັນບໍ່ແມ່ນອັນນັ້ນເດ້ ຄື I like dad dad ຊີ້ນະ dad ແມ່ນບໍ່? Dad ບາງຄົນບອກວ່າ dad dad I like this I like that dad ຊີ້ນະ I like this I like that ຊີ້ນະ ມັນບໍ່ແມ່ນໂຕ ດ ເນາະ ມັນບໍ່ແມ່ນ ມັນແມ່ນ that that's great ມັນບໍ່ແມ່ນ that's great ມັນບໍ່ແມ່ນ dad's great ເດ້ ມັນແມ່ນ that's great I like that ບໍ່ແມ່ນ I like dad ເນາະ I like dad ໝາຍຄວາມວ່າຂ້ອຍມັກພໍ່ຂອງຂ້ອຍ ຖ້າ dad's great ໝາຍຄວາມວ່າຂ້ອຍມີພໍ່ທີ່ດີ ແມ່ນບໍ່? ແຕ່ວ່າ ເຫັນບໍ່? ກໍຄືເວົ້າຜິດ ຄວາມໝາຍປ່ຽນ that the that ແລ້ວບາດນັ້ນ ທີ່ຍາກທີ່ສຸດກໍຄືຈຸດມັນພີກມາບ່ອນນີ້ແຫຼະ THR ມີສາມພະຍັນຊະນະປະສົມເຂົ້າກັນ THR TH ອອກສຽງແນວນີ້ແມ່ນບໍ່? ແຕ່ວ່າ THR thr ແລ້ວກໍເຕີມໃສ່ຕົວ R ອີກ ຕົວ R hr thr thr through three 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 ກໍຄືເລກສາມ one two three ແມ່ນບໍ່? ບາງຄົນບອກ one two one two three ທັງໆທີ່ຖ້າເຮົາວ່າ tree ໝາຍຄວາມວ່າ tree ນະເປັນຕົ້ນໄມ້ ແຕ່ວ່າເລກສາມເຂົາອ່ານວ່າ three three ບໍ່ແມ່ນ tree ບໍ່ແມ່ນ dree ແຕ່ມັນແມ່ນ three ເລກສາມ three ຄືເລກສາມ ແຕ່ວ່າ tree ກໍຄືຕົ້ນໄມ້ ກໍຄືຕົວນີ້ through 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 ກໍຄືຂ້າມຜ່ານທະລຸ through through ແຕ່ວ່າ true TRUE ກໍຄືຄວາມຈິງ ຄວາມຈິງ ເລື່ອງຈິງ ຄວາມຈິງ true ແຕ່ວ່າ through ຄືຂ້າມຜ່ານ ເຫັນບໍ່? ເວົ້າສຽງຜິດ ຊີວິດປ່ຽນ. ແລ້ວຂ້ອຍຂໍເສີມເຕີມ ກໍຄືການອອກສຽງຕົວ R ເນາະ. ຫຼາຍຄົນອອກສຽງຍັງບໍ່ຖືກຕົວ R ນະ. ອອກສຽງຕົວ R ພັດໄປເປັນຕົວ L ອອກສຽງຕົວ L ພັດໄປເປັນຕົວ R. ສ່ວນຫຼາຍແມ່ນນັກຮຽນລາວຄືອອກສຽງຕົວ R ໄປເປັນຕົວ L ແມ່ນບໍ່? ອອກສຽງຕົວ R ລອງອອກສຽງຕົວ L ເນາະ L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  ສຽງຕົວ R ຄື R R ແບບບາງຄົນສ່ວນຫຼາຍນະ ອ່ານພະຍັນຊະນະ ອ່ານໜັງສືອີ່ຫຍັງກໍແລ້ວແຕ່ ສ່ວນຫຼາຍຈະຟັງ ຫຼືວ່າເວລາເຂົາເຈົ້າເວົ້າຊີ້ນະ ມັກອອກສຽງຕົວ R ນະໄປເປັນຕົວ L ເນາະ. ຢ່າງເຊັ່ນ borrow ຊີ້ນະ ເຂົາອ່ານ borrow borrow ກໍຄືຢືມແມ່ນບໍ່? Borrow borrow ຊີ້ນະ ທີ່ຈິງມັນເປັນ borrow borrow ບາງຄົນວ່າ blink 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 ທີ່ຈິງມັນເປັນ brink brink ຊີ້ນະ ກໍຄືອອກສຽງຕົວ R ເນາະ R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  ແລ້ວກະທີ່ສຳຄັນ ສຽງຕົວ R ປະກອບມີທັງ BR CR ແລ້ວກະ FR ທີ່ຂ້ອຍໄດ້ລົງໄປໃນຄລິບໂຕທີ່ມັນຍາວ 15 16 ນາທີ 13 ບໍ ປະມານນີ້ ຄືເຂົ້າໄປເບິ່ງແລ້ວກະຮຽນເຕັມທີ່ເນາະ. ຖ້າບໍ່ຮຽນຄືພາດໂອກາດໄປເລີຍ ຂ້ອຍບໍ່ສອນຕໍ່ໄປເນາະ ເພາະວ່າຂ້ອຍສອນຟຣີ.